ສະບາຍດີທຸກຄົນ, ສະບາຍດີຈາກສະຖານີລົດໄຟຢູ່ມິລານເນາະທຸກຄົນ. ຕົກລົດເມ ບໍ່ທັນລົດເມເນາະ ກໍເລີຍໄດ້ຈອງປີ້ໃໝ່ທຸກຄົນ. ອັນແບບເຫດການກໍຄື ເຮົາຫັ້ນຈອງປີ້ອອນລາຍເນາະທຸກຄົນ, ມັນຈະມີ QR ໃຫ້ ແລ້ວມັນຈະບອກເລກທະບຽນລົດ, ມັນກໍຈະບອກໂມງ. ແຕ່ຕອນກົບມາເນາະ ທະບຽນລົດມັນບໍ່ຕົງກັບທີ່ມັນບອກ, ກົບກໍເລີຍບໍ່ໄດ້ຖາມເຂົາເຈົ້າ ແລ້ວບໍ່ໄດ້ຂຶ້ນ. ແລ້ວສະຫຼຸບວ່າແມ່ນຮອບນັ້ນ ລົດຄັນນັ້ນ ຕອນທີ່ເຮົາຖ່າຍຄລິບຢູ່ໃນຕອນນັ້ນ ກໍເລີຍຕົກລົດໄຟ ເລີຍຕົກລົດເມ. ຕອນນີ້ເມື່ອຍແຮງເນາະທຸກຄົນ ຢາກນອນ. ຖ້າຕັ້ງແຕ່ 11 ໂມງເຄິ່ງ ຈົນຮອດ 1 ໂມງເຄິ່ງ. ຕອນນີ້ຈັກໂມງລະ? ຕອນນີ້ 2 ໂມງເກືອບເຄິ່ງແລ້ວ 2 ຊົ່ວໂມງແລ້ວ. ຈອງປີ້ລົດໄຟໃໝ່. ຫັ້ນຮອບ 6 ໂມງ 50 ທຸກຄົນ. ເພາະວ່າຮອບອື່ນຫັ້ນມັນບໍ່ມີເລີຍ ຢູ່ສະຖານີລົດໄຟໂຕນີ້ໃດ໋. ເຮົາກໍເລີຍຕ້ອງໄດ້ຈອງເປັນອັນນັ້ນໃໝ່ ເປັນມື້ໃໝ່ເລີຍ. ຕອນນີ້ກໍຢ້ານຈອກ ຢ້ານໂຈນອີ່ຫຍັງນີ້ ເຂົາມາຈີ້ ເອົາມາ ເອົາອີ່ຫຍັງນີ້ກັນ ກໍຄືຊິໄດ້ຍອມເຂົາເຈົ້າຫັ້ນແຫຼະທຸກຄົນ ຄັນວ່າມີໂຈນອີ່ຫຍັງ. ສະຖານີລົດໄຟຢູ່ນີ້ເດ້ ຄິວລົດມັນຢູ່ຫຼັງກົບຢູ່ພຸ້ນ. ກົບບໍ່ທັນຫັ້ນນະ ແລ້ວມາຮູ້ໂຕກໍປະມານ 1 ໂມງເນາະ ຮູ້ໂຕວ່າ ໂອ້ ຕ້ອງບໍ່ທັນລົດແລ້ວ. ບັດນີ້ຊິຈອງໄປຮອບ 2 ໂມງ 3 ໂມງຊີ້ນະ ມັນກໍບໍ່ທັນທຸກຄົນ. ຍ້ອນຫຍັງ? ຍ້ອນວ່າມັນຕ້ອງໄປສະຖານີອື່ນ ຄ້າຍໆມັນມີຄິວລົດສາຍໃຕ້ສາຍເໜືອປະມານນີ້ຫັ້ນນະ ເພາະວ່າຢູ່ນີ້ມັນມີຫຼາຍເດ້. ເຮົາລະໄດ້ມານີ້ແລ້ວ ເຮົາກໍຖ້າຢູ່ສະຖານີນີ້ເລີຍນະ ປະເດັນມັນກໍປະມານນັ້ນ. ຕອນນີ້ເຫັນແລ້ວເດ້ ຄົນໄຮ້ບ້ານສອງຄົນ ເປັນຕາຢ້ານຢູ່ເດ້ ຄົນດຳອີກ. ເຂົາເຈົ້າໜ້າຈະບໍ່ເຮັດຫຍັງຕິຫວາ. ນັ່ງກິນອາຫານຢູ່ວ່າທຸກຄົນ. ຕ້ອງເຈີມຸມຊ້າຍສຸດກັບຂວາສຸດ. ບໍ່ຮູ້ວ່າເຫັນຫຼືບໍ່. 2 ໂມງເຄິ່ງ ສາມ ສີ່ ຫ້າ ຫົກ ຖ້າອີກ 4 ຊົ່ວໂມງທຸກຄົນ. ຊິລອດຢູ່ບໍ່? ປະສົບການໃໝ່ມາເລື້ອຍໆ. ເງິນກໍເສຍດາຍເນາະ ເງິນຄ່າປີ້ລົດໄຟ. ແລ້ວປະເດັນຄືປີ້ລົດໄຟຫັ້ນຈອງກ່ອນແລ້ວ ຈອງຜິດວັນ. ມັນເບິ່ງກາຍ 12 ໂມງຂຶ້ນໄປແລ້ວ ແລ້ວມັນເປັນມື້ໃໝ່ນະ ຈອງຜິດວັນ ຈອງຜິດວັນແລ້ວກະປ່ຽນກະເສຍເງິນ ແລ້ວລວມເບິດໄປ ຄ່າປີ້ໂຕນັ້ນ ທັງປ່ຽນ ທັງຊື້ ເພາະຄ່າປ່ຽນມັນກະມີຄ່າປ່ຽນ 44 ດອນ. ໂອ້ຍ ເວົ້າກະຊິໄອ 44 ດອນທຸກຄົນ 44 ດອນ. ແລ້ວບັດນີ້ມາຈອງປີ້ໃໝ່ອີກ ຈັກດອນ? ປະມານ 25 26 ດອນ ປະມານ ກໍບໍ່ຈື່ເນາະ. ແລ້ວກະໄດ້ຖ້າ ຄັນເຮົາແຂງແຮງຢູ່ນະ ໂອເຄໄດ້ ຖ້າໄດ້ນະ. ຕອນນີ້ມັນໜາວແຮງ ແລ້ວກະມັນໄອເນາະ ມັນບໍ່ສະບາຍ ແລ້ວກໍໂຄດທໍລະມານເລີຍຕອນໜາວ ຊິນອນກໍນອນບໍ່ໄດ້ ເມື່ອຍ ຊິນອນກໍນອນບໍ່ຫຼັບ ບໍ່ມີບ່ອນນອນ ມັນນັ່ງອຽກຈັ່ງຊີ້ ສັນຍານໂຈນອີກນີ້ ໂອ້ ສາລະພັດທຸກຄົນ ມາທ່ຽວຄົນດຽວ ຕ້ອງລະວັງຕົວເອງ. ນີ້ກໍແຫ້ມຄໍຢູ່ເດ້. ເອົ້າ ຖ້າລົດເມມາທຸກຄົນ ກົບຈະໄປໂຣມ ກົບຈະໄປໂຣມເນາະ ໄປເມືອງອື່ນ. ປົກກະຕິຄັນທັນຂຶ້ນຮອບ 11 ໂມງ 50 ມັນຈະໄປຮອດໂຣມຫັ້ນ 8 ໂມງເຄິ່ງ. ຕອນນີ້ລົດມາກະ 6 ໂມງ 50 ພຸ້ນ. ຖ້າໄປຍາວໆ ທຸກຄົນ. ໜາວກະໜາວ ຄົນໜາວ ຄົນຂາດ ແຕກເບິດ. ໂອ້ຍ ເຈີແລ້ວເນາະ ມາໂວຍໃສ່ ເວົ້າອີຕາລີ ຫຼື ອັງກິດເຮົາ ອັງກິດ ແລ້ວມັນກະຊີ້ໃສ່ວ່າ please please ມັນກະໂວຍໃສ່ທຸກຄົນ ມັນໂວຍໃສ່ ມັນກະຍ່າງມາໃກ້ໆ ຍ່າງມານີ້ ແລ້ວກະວ່າ no money no money no cash no cash ມັນກະເວົ້າອີ່ຫຍັງວ່າປະມານ ມັນຢູ່ນີ້ ມັນນອນຢູ່ຫັ້ນ ມັນອີ່ຫຍັງ ແລ້ວມັນກະວ່າມານີ້ ມານີ້ ອີ່ຫຍັງ ກະເວົ້າພາສາອີຕາລີ ໂວຍໃສ່ກົບທຸກຄົນ ໂວຍໃສ່ ເຮົາກະເລີຍເຮັດຈັ່ງໃດ ເຮົາກະວ່າ no money ແລ້ວກະຖາມມັນ food food ມັນກະ ເອີ food ກະເລີຍເອົາຂະໜົມໃຫ້ມັນ. ໂອ້ໂຫ ປານໃດຊິຮອດເນາະທຸກຄົນ. ຫາກະ 3 ໂມງປາຍ 10 ເນາະ ພັກສາຍຕາໄດ້ແປັບດຽວຍັງບໍ່ຫຼັບຊ້ຳ ເພາະວ່າມັນໜາວ. ກະມີເຫດການຈັ່ງຊີ້ມາແຫຼະ. ເປັນຫຍັງກົບຈຶ່ງມານັ່ງຢູ່ນີ້ ຮູ້ບໍ່ທຸກຄົນ? ຢູ່ນອກມັນລົມແຮງທຸກຄົນ ຢູ່ນີ້ລະມັນອຸ່ນ. ຝັ່ງນີ້ ຝັ່ງນີ້ ມັນອຸ່ນເນາະ ມັນມ້ຽນກັນນີ້ ມັນອຸ່ນ. ຄັນເຮົາຊິໄປນັ່ງຖ້າຢູ່ພຸ້ນເນາະ ມັນມີອັນຕຳຫຼວດຢູ່ ລປພ ຢູ່ພຸ້ນ ແຕ່ມັນໜາວໂພດ ມັນທໍລະມານເນາະທຸກຄົນ. ເຮົາກະເລີຍມາລີ້ຢູ່ນີ້ ຫາກັນເຈີເນາະທຸກຄົນ. ແຕ່ເຮົາກະພະຍາຍາມໃຈເຢັນ ບໍ່ຕື່ນໂຕມ. ເມື່ອກີ້ນີ້ເຫດການ ມັນຊີ້ມາຢູ່ກະເປົາ ຄິດວ່າມັນຊິມາລັກກະເປົາໄປຊັ້ນ. ໃຈຮ້າຍຂະໜາດເລີຍເມື່ອກີ້ ມັນຫັ້ນນະໃຈຮ້າຍ. ຕອນນີ້ໜາວແຮງທຸກຄົນ 7 ອົງສາ ປ່ຽນໂສ້ງຂາຍາວແລ້ວ. ແຕ່ວ່າໜາວເນາະ ມັນຢູ່ນອກຫັ້ນນະທຸກຄົນ ມັນໜາວແບບເຂົ້າໄປກະດູກພຸ້ນນະ. ບໍ່ນອນລະ. ແລ້ວມັນກະມີລົດເມທີ່ວ່າໄປປະມານ 30 ນາທີນີ້ແຫຼະ ກະຈະມາ ແລ້ວກະມີຄົນຂຶ້ນ ຄົນຂຶ້ນຄົນລົງ ກະໄຄແດ່ທຸກຄົນ. ນີ້ ມາອີກແລ້ວ ຫຼາຍຄົນຢູ່ເດ້ ມານີ້ນະ ຈັກດີຈັກຮ້າຍເນາະ. ສາມ ສີ່ ຫ້າ ຫົກ ອີກ 3 ຊົ່ວໂມງພຸ້ນ. ປໍ ມັນໄປຄົ້ນອັນນັ້ນຢູ່ເທິງພຸ້ນນະທຸກຄົນ ຂີ້ເຫຍື້ອ ແລ້ວມັນຄົ້ນກິນ ມັນແກວ່ງຖິ້ມເລີຍ ແກວ່ງຖິ້ມ ແກວ່ງຖິ້ມ ແກວ່ງຖິ້ມ. ໂອ້ໂຫ ໜັກໜ່ວງທຸກຄົນ. ດີແຕ່ບໍ່ມີອັນປືນມີມີດອີ່ຫຍັງມາຈີ້ເຮົາເນາະ ເອົາເງິນເນາະ. ອັນ ລປພ ຫັ້ນຢູ່ພຸ້ນ ຍາມຫັ້ນນະ ຢູ່ຄິວລົດພຸ້ນ. ກົບເລີຍຍ່າງມາອັນໂຕເມໂທຣ ສະຖານີລົດໄຟເນາະທຸກຄົນ ມາຫຼົບລົມຫຼົບໜາວຢູ່ນີ້. ຕຳຫຼວດເພິ່ນຢູ່ພຸ້ນ ໄກແດ່. ໂອ້ ຕອນໝໍໂວຍວາຍຫັ້ນ ຕົກໃຈຢູ່ໄດ໋ທຸກຄົນ ຕົກໃຈຢູ່ໄດ໋. ມັນໂວຍວາຍແບບໜັກໜ່ວງເລີຍນະ ມັນກໍເອີ້ນໝູ່ມັນອີກ ວ້າ ຄຸຍເອົາຂີ້ເຫຍື້ອເລີຍ. ຈະຊິເອົາໂທລະສັບຊູມໃຫ້ທຸກຄົນເບິ່ງ ໜັກໜ່ວງເດ້ທຸກຄົນ ແຕ່ຢ້ານຢູ່ເດ້. ເດ້ ມາແລ້ວເບິດຫົກເດ້ທຸກຄົນ ກິນເຂົ້າ ໄປຄຸຍຂີ້ເຫຍື້ອກິນ. ເມື່ອກີ້ນີ້ມາຫາກົບເນາະ ມາແບບນີ້ ມາໂວຍໃສ່ອີກ ຢາກໄດ້ເງິນວ່າຊັ້ນ. ໄປລະ ໃຈຮ້າຍເນາະ ເມົາຢາຈັກ ຄົນຂີ້ເຫຍື້ອກິນຢູ່ນີ້. ເມື່ອກີ້ຢູ່ນີ້ ນອນຢູ່ດີໆ ຫ່ານີ້ຕົກໃຈເບິດ ຄົນຂີ້ເຫຍື້ອຢູ່ນີ້. ມາແລ້ວກະຖາມວ່າເວົ້າອີຕາລີບໍ່ ຫຼືວ່າອັນອັງກິດ. ເຫັນບໍ່ທຸກຄົນ ໄກໆພຸ້ນ. ບາງຢ່າງໜຶ່ງກໍຄືຜີບ້າຄືບໍ່ເຕັມນະທຸກຄົນ ເຫັນບໍ່? ມີອັນນັ້ນຂາວໆ ຫັ້ນແມ່ນຂີ້ເຫຍື້ອເນາະ ໄປຄຸຍມາກິນ. ແຕ່ອັນນັ້ນກໍໜ້າຈະເປັນໝູ່ ຮູ້ຈັກ ເຂົາເຈົ້າລົມກັນສອງຄົນ. ນີ້ຍ່າງມາ ຍ່າງມາ ຫຼົບກ່ອນ ຫຼົບກ່ອນ ຢ້ານ ຢ້ານ. ທຸກຄົນ ຕອນນີ້ 4 ໂມງປາຍ 10 ດີແຕ່ວ່າຄົນກໍເລີ່ມມາຫຼາຍແລ້ວ ຢູ່ສະຖານີລົດໄຟ. ເຂົາເຈົ້າໜ້າຈະໄປວຽກແຕ່ເຊົ້າຕິບໍ? ມີຄົນມານັ່ງຖ້າລົດເມ ຖ້າອີ່ຫຍັງນະ ເດ້ ຢູ່ໃກ້ໆພຸ້ນ ກໍໄຄແດ່ ກໍບໍ່ເປັນຕາຢ້ານປານໃດດອກທຸກຄົນ. ໝໍນັ້ນກໍຍັງເລາະປິ່ນປ່ວນ ຂໍເງິນ ຂໍນ້ຳດື່ມ ຂໍອາຫານຢູ່. ຄັນລາວບໍ່ຮ້າຍນີ້ກໍຊິເອົາຂະໜົມໃຫ້ລາວຫຼາຍກວ່ານີ້ ແຕ່ລາວແບບ ລາວຮ້າຍໃສ່ກົບຫັ້ນນະ ກົບກໍໃຫ້ຂະໜົມໄປໜ້ອຍໜຶ່ງ. ໂອ້ຍ ໜາວ. ຕອນນີ້ໃກ້ຊິແຈ້ງນີ້ແຮງໜາວທຸກຄົນ ໜາວແຮງເນາະຕອນນີ້. ໂອ້ ໂຄດທໍລະມານເລີຍ. ເອົາປະສົບການຊີວິດເນາະ. ໄອນີ້ ບໍ່ສຳບາຍ. ໂອ້ ເຢັນຕີນແຮງຕອນນີ້. ເອົາ ຖ້າຕໍ່ໄປທຸກຄົນ. ໂອ້ ສັ່ນແຮງແທ້ນີ້ ພຸ້ນນະ. ໜາວ ໜາວ. ໂອ້ຍ ໜາວ. ຕອນນີ້ 5 ໂມງແລ້ວທຸກຄົນ ອີກ 2 ຊົ່ວໂມງເນາະ ເພາະວ່າມັນ 6 ໂມງ 50 ເດ້ ມັນກໍໄລ່ໄປເປັນອີກ 2 ຊົ່ວໂມງເລີຍ ແທ້ມັນກໍອີກຊົ່ວໂມງກັບ 50 ນາທີ. Yes ໃກ້ແລ້ວ ໃກ້ແລ້ວ ອົດເອົາ. ໜາວເນາະ ມື້ກີ້ນີ້ກໍຍ່າງຂຶ້ນຍ່າງລົງຂັ້ນໄດ ເຮັດໃຫ້ຮ່າງກາຍມັນອຸ່ນນະ ເໜັງຕອກເໜັງຕີນຈັ່ງຊີ້ ໃຫ້ມັນແບບເຄືອເໜັງແດ່ ມັນໜາວຕີນນະທຸກຄົນ ໂຄດໜາວເລີຍ. ຕອນນີ້ 5 ໂມງ ຄົນກໍເລີ່ມມາເປີດຮ້ານອັນນີ້ແຫຼະ ມິນິມາດອີ່ຫຍັງລະ ຂ າເຟເມໂທຣ ກໍໄຄແດ່ເນາະ ມັນກໍບໍ່ເປັນຕາຢ້ານແລ້ວທຸກຄົນ ຄົນກໍເລີ່ມມານັ່ງຈິກໄປວຽກໄປງານ ເຂົາເຈົ້າຫຼາຍແລ້ວ. ມັນເປັນສະຖານີລົດໄຟເນາະ. ຢາກໄປນັ່ງຖ້າຢູ່ພຸ້ນຢູ່ ແຕ່ວ່າມັນບໍ່ມີບ່ອນນັ່ງແລ້ວທຸກຄົນ ມັນໜາວເນາະ. ຂະໜາດຢູ່ນີ້ນະ ຍັງບັກໜາວໆ ອອກມານອກນີ້ແຮງໜາວເລີຍ. ພຸ້ນ ຢູ່ຫັ້ນແຮງໂລ່ງເລີຍ ລົມຕີເຂົ້າ. ອັນນີ້ຍັງວ່າມີອັນນີ້ບັງ ອັນນັ້ນບັງ ອັນນີ້ບັງ. ຖ້າເມໂທຣເຂົາເຈົ້ານີ້ ເປີດຕອນນັ້ນ 6 ໂມງທຸກຄົນ. ຫ້ອງນ້ຳກໍມີເນາະ ຢູ່ໃນເມໂທຣ ເຂົ້າຫ້ອງນ້ຳຫຍັງກໍຢູ່ໃນຫັ້ນເນາະ. ໂອ້ ໜາວ. ໂອ້ ອີຕານີ້ຍັງບໍ່ແລ້ວເລີຍ ໄປຄຸຍຂີ້ເຫຍື້ອຢູ່ເດ້ທຸກຄົນ. ຕອນນີ້ 5 ໂມງເຄິ່ງທຸກຄົນ ຄົນກໍມາຫຼາຍແລ້ວຕອນນີ້ເດ້. ເຫັນບໍ່ ເຂົາເຈົ້າໄປວຽກຢູ່ບໍ່ ບັກຫຼາຍເລີຍ. ຕ້ອງເອົາໂທລະສັບຖ່າຍນະ ມັນບໍ່ໃກ້ ມັນບໍ່ເຖິງທຸກຄົນ. ຫຼາຍ. ເຮົາກໍຖ້າຕໍ່ໄປ 5 ໂມງເຄິ່ງແລ້ວທຸກຄົນ ໃກ້ແລ້ວ 6 ໂມງເຄິ່ງ ອີກຊົ່ວໂມງໜຶ່ງ 6 ໂມງເຄິ່ງ ແລ້ວກະ 6 ໂມງ 50. ແປັບດຽວດອກ. ຕອນນີ້ 6 ໂມງເຄິ່ງແລ້ວທຸກຄົນ ແຈ້ງແລ້ວ ຍັງບໍ່ໄດ້ນອນເນາະ ເມື່ອຍແຮງ. ນີ້ທຸກຄົນ ນຳເບີອັນສາມໂຕເນາະ ກົບແລ້ວໄປເບິ່ງປ້າຍລົດທຸກຄົນເອີຍ ທີ່ແທ້ແລ້ວມັນແມ່ນໂຕນີ້ ບັສນຳເບີໂຕນີ້. ມື້ວານນີ້ເຮົາເບິ່ງຜິດເນາະ ເຮົາໄປເບິ່ງອັນປ້າຍລົດ. ອັນນີ້ຄືເສຍຄ່າແລກປະສົບການໄປທຸກຄົນ ມື້ວານນີ້ເນາະ 44 ດອນບໍ. ບັດນີ້ຈື່ແລ້ວ ມັນຈື່ໄປຈົນມັນຕາຍ. ໂອ້ຍ ເຈັບຄໍທຸກຄົນ ໜາວແຮງເນາະ ຢູ່ນອກນະໜາວ ໜາວ ເປັນໄຂ້ແທ້ໆນີ້ ຕ້ອງກິນຢາຊະແລ້ວ. ຕອນນີ້ລົດເມກໍເລີ່ມມາຫຼາຍແລ້ວທຸກຄົນ ລົດເມມາຫຼາຍແລ້ວ ແຕ່ວ່າມີແຕ່ລົດສີແດງເນາະ ລົດກົບຈອງມັນເປັນສີຂຽວທຸກຄົນ ຍັງບໍ່ມາ. ມາແລ້ວທຸກຄົນ 502 502 ຢູ່ເທິງ. ເຮົາຈະບໍ່ເບິ່ງປ້າຍເນາະທຸກຄົນ ຜູ້ໃດມານີ້ຈື່ໂລດ ຕ້ອງເບິ່ງທາງເທິງເນາະ. ປ້າຍ 502 ເຫັນບໍ່ທຸກຄົນ 502 ທາງລຸ່ມມັນ QR 520 ເນາະ. ໂອ້ຍ ເບີເວີຍ ບໍ່ໄດ້ນອນອີກ. 7B ເນາະ ເບິ່ງຫາງກົບ. 7B ທຸກຄົນ. ໂອ້ ອຸ່ນເລີຍເຂົ້າມາ. 7B ຊິນອນໄປເລີຍເນາະ ຮອດພຸ້ນນັ້ນ 3 ໂມງເຄິ່ງທຸກຄົນ ໄລ່ເປັນເຄິ່ງນັ້ນ ມັນອາດຈະເລດ. ກໍທຸກຄົນ ຕອນນີ້ກົບເດີນທາງມາຮອດໂຣມແລ້ວທຸກຄົນ ເມືອງໂຣມເນາະ ຕົວເມືອງຂອງປະເທດອີຕາລີທຸກຄົນ. ໂອ້ ເດີນທາງມາຕັ້ງແຕ່ 7 ໂມງ ຈົນຕອນນີ້ມັນ 4 ໂມງ ປະມານ 9 ຊົ່ວໂມງແລ້ວທຸກຄົນ. ລົດເມກໍຈອດປະມານສີ່ຫ້າເທື່ອຕາມສະຖານີເນາະ ບ່ອນລະ 30 ນາທີ. ກົບກໍນອນຢ່າງດຽວທຸກຄົນ ມັນເມື່ອຍແຮງເດ້. ໄປ ບັດນີ້ກະຊິໄປໂຮສເທວທຸກຄົນ ໜ້າຈະນັ່ງ MRT ໄປ ນັ່ງອັນເມໂທຣເນາະ ລົດໄຟໃຕ້ດິນໄປ. ໂອ້ຍ ເປັນທຣິບທີ່ວ່າສູ້ຊີວິດທີ່ສຸດເນາະທຸກຄົນ. ມື້ຄືນນີ້ຄັນ ຄັນວ່າບໍ່ຖ້າ ແລ້ວຊິນັ່ງແທັກຊີກັບໂຮສເທວນະ ໄປກັບມັນກະໃຊ້ເວລາຊົ່ວໂມງໜຶ່ງຊີ້ ມັນກະເສຍເງິນອີກ ແລ້ວເຮົາຊິໄປຊອກນອນໂຮສເທວອີກຊີ້ນະ ເຮົາຊິໄດ້ຈ່າຍສາມຕໍ່ເນາະ. ກົບກະເລີຍເລືອກທີ່ຈະນັ່ງຖ້າເອົາ ທົນໜາວນັ່ງຖ້າເນາະ. ສຸດທ້າຍທຸກຄົນ ສຸດທ້າຍເຮົາກະຜ່ານມາໄດ້ ມັນກະບໍ່ມີຫຍັງ ເຮົາກະແຂງແກ່ງຂຶ້ນເນາະ. ປະສົບການເດ້ທຸກຄົນ ມີແຕ່ຄິດບວກເດ້ ບໍ່ໄດ້ຄິດລົບຈັກເທື່ອເດ້ກົບ. ຫາວິທີໄປໝ່ອງພັກກ່ອນທຸກຄົນ. ເມື່ອຍເນາະ ຕອນນີ້ແມ່ນຍັງເບີໜ້ອຍໜຶ່ງທຸກຄົນ. ເຂົ້າຍັງບໍ່ໄດ້ກິນເລີຍເດ້ນີ້. ໄປຊອກກິນເຂົ້າເນາະ ມື້ນີ້ຊິໃຫ້ລາງວັນຕົວເອງກ່ອນ. ໂອ້ຍ ກິນອັນແຊບໆອັນໜຶ່ງທີ່ຢາກກິນເນາະ. ດຽວເຮົາກັບໂຮສເທວກ່ອນທຸກຄົນ. ຮອດແລ້ວໃນທີ່ສຸດທຸກຄົນ. ການທ່ອງທ່ຽວເນາະ ໄປທ່ຽວຜະຈົນໄພ ມັນກະເຈີເຫດການບໍ່ຄາດຝັນຈັ່ງຊີ້ຢູ່ລະ. ຕ່າງແຕ່ວ່າເຮົາຊິຄິດບວກຄິດລົບສ່ຳໃດຊື່ໆ. ຄືກົບນີ້ ໂອ້ ຄິດບວກຢ່າງດຽວ ຄິດດີນະ ຄິດດີຢ່າງດຽວ. ໄປໂຮສເທວ ນັ່ງອັນລົດໄຟໃຕ້ດິນໄປທຸກຄົນບາດນີ້. ເມໂທຣ ເມໂທຣ ຕົວນີ້ ໄປ. ມີຕຳຫຼວດຈັບປືນອີ່ຫຍັງຢູ່ເຕັມເລີຍທຸກຄົນ. ມັນປອດໄພເດີທຸກຄົນ ມີແຕ່ວ່າມີສະຕິເນາະ ເຮັດຫຍັງກະ ເອົ້າ ຍ່າງອ້ອມໄດ້ນີ້. ໂອ້ຍ ຕາຍ ມາເມໂທຣນີ້ຄືເກົ່າ ຢູ່ລຸ່ມນີ້ ຕົວ M ຕຳຫຼວດອີ່ຫຍັງເຕັມ ມີປ້ອງມີປືນຫຍັງຄົບເນາະທຸກຄົນ. ຄືແຕ່ກ່ອນນີ້ຄືຊິໂຫດເນາະ ເບິ່ງຂ່າວ ແບບອັນ ຄົນຈີ້ບໍ ລັກກະເປົາເງິນອີ່ຫຍັງນະ ເຮັດເປັນທີມງານເດ້. ຕອນນີ້ຄືວ່າດີຂຶ້ນແລ້ວທຸກຄົນ. ໃນເຂົ້າກໍບໍ່ຫິວ ເຂົ້າກໍບໍ່ຫິວເລີຍທຸກຄົນ ແບບນອນກໍບໍ່ອີ່ມເດ້. ມັນແບບມັນເພຍແຮງອະທຸກຄົນ ແບບເຮົາອົດຫຼັບອົດນອນເນາະ. ດີແຕ່ວ່າໄດ້ສະກິວຈາກລາວເດ້ ເຮົາລຶ້ງແລ້ວເດ້ ເຮົາມາທ່ຽວນີ້ກໍເລີຍອົດຢູ່ຫັ້ນແຫຼະມື້ຄືນນີ້. ພັກສາຍຕາໄປລະໄຄນະ. ມັນມີການີ້ນະ ວີຊາຢູນຽນເພ ທຸກຄົນ ໜ້າຈະແມ່ນແທັບ. ໂອເຄ ງ່າຍຢູ່ຊັ້ນ ເຮົາຈະໄປຝັ່ງນີ້ ເບິ່ງເດີ ຕົວນັ້ນ ຕ້ອງເບິ່ງດີໆທຸກຄົນ. ອັນນີ້ກໍຄືກົບຫຼົງຫຼາຍເທື່ອແລ້ວເນາະ ປະສົບການ ເຮົາຕ້ອງເບິ່ງກູໂກິນແມັບດີໆກ່ອນທຸກຄົນ. ຄວາມໂຫດທຸກຄົນ ເບິ່ງ ລົດໄຟເຂົາເຈົ້າຖືກເພັ່ນສີ ແລະກໍມີຕຳຫຼວດຂຶ້ນນຳລົດ ຂຶ້ນຢູ່ໃນລົດ ເທິງລົດນຳຫັ້ນນະ. ໂຫດວ່າ ຂຶ້ນລົດໄຟນຳເລີຍເດ້. ຜູ້ໃດລົງລົດແລ້ວ ຕຳຫຼວດກໍມາຢືນຈັ່ງຊີ້ເບິ່ງ ເພາະວ່າມັນຈະມີແບບຄົນທີ່ຫຼິ້ນໂທລະສັບອີ່ຫຍັງ ເຂົາເຈົ້າເຮັດເປັນທີມງານເນາະ ແລ້ວກະຈັບແລ່ນຫັ້ນນະ ກ່ອນ ຕອນນັ້ນໃກ້ຈະປິດລົດໄຟຫັ້ນນະ. ໂອ້ ໂຫດ ໂຫດ ໂຫດອີ່ຫຼີທຸກຄົນ. ແຕ່ວ່າມັນເຊຟຂຶ້ນຫຼາຍແລ້ວເນາະ ດີແລ້ວ. ຕຳຫຼວດສອງຄົນເນາະ ສອງຝັ່ງ. ໂອ້ ແຕ່ກ່ອນຄືຊິໜັກເວີຍ ບໍ່ເຄີຍເຫັນແບບມີຕຳຫຼວດຂຶ້ນລົດໄຟໄປນຳ. ແລະຄົນແຂກຫຼາຍເນາະທຸກຄົນ ຄົນແຂກຫຼາຍຢູ່ນີ້. ມາ ກໍລະວັງທີ່ສຸດໂທລະສັບ ອັນນີ້ກະເປົາເງິນ. ຕອນນີ້ຍ່າງໄປອີກ 600 ແມັດທຸກຄົນ. ເພາະວ່າເມື່ອກີ້ນີ້ຕຳຫຼວດນະ ຢູ່ໜ້າສະຖານີນະ ແບບມີລົດທະຫານ ລົດຖັງ ລົດຫຍັງມາທຸກຄົນ ໃສ່ຊຸດເຕັມຊຸດເລີຍ ຈັບປືນອາກ້າ ໂຫດເນາະ. ເພາະອັນນີ້ມັນແມ່ນພວກນັກທ່ອງທ່ຽວຫຼາຍເດ້. ໂຫດ ໂຫດ. ດັກຖ້າທຸກທາງອອກເລີຍນະ. ໂຫດພິລຶກຂະໜາດເມື່ອກີ້ນີ້. ໄປເຮົາໄປຮອດອາບນ້ຳຄັກໆ ແລ້ວກະໄປຊອກກິນເຂົ້າທຸກຄົນ. ໂອ້ ໃຫຍ່ເດ້ໂຣມນີ້. ເດ້ ຕຳຫຼວດອັນນີ້ ອັນນີ້ຍາມຊື່ໆນີ້. ຍັງມີພວກຊຸດຕຳຫຼວດນະ ເຕັມເລີຍ. Tre possono andar bene? ໃກ້ລະ ໃກ້ລະ ໃກ້ຊິຮອດຈຸດໝາຍເຮົາລະ. ບ້ານເມືອງເຂົາເຈົ້າເປັນຈັ່ງຊີ້ເດີທຸກຄົນ. ຮູ້ສຶກວ່າເມືອງໃຫຍ່ກ່ອນໂຣມາເນາະ ເມືອງໃຫຍ່ກ່ອນອັນມິລານທຸກຄົນ. ເພາະອັນນີ້ເປັນເມືອງຫຼວງເນາະ ໂຣມ ໂຣມາ. ຮອດໂຮສເຕວແລ້ວທຸກຄົນ ແຕ່ວ່າກໍຕ້ອງຈ່າຍອັນ 3.5 ຢູໂຣຕໍ່ຄືນນີ້ ຄ່າແທັກຊິຕີ້ ຄ່າອາກອນຂອງເມືອງທຸກຄົນ. ຕອນແລກຄິດວ່າເຂົາເຈົ້າຕົວະ ແຕ່ກໍມີປ້າຍຕິດຢູ່ ຄືນລະ 3.5 ຄ່າຫ້ອງອັນຈ່າຍອອນລາຍແລ້ວ ແລ້ວມານີ້ຕ້ອງຈ່າຍຄ່າອາກອນນຳ. ອັນນີ້ຄືດຽວຢູ່ຝຣັ່ງເລີຍເນາະ ຟີລດຽວກັນເລີຍ ຄືກັບຢູ່ຝຣັ່ງ. ຜູ້ໃດມາທ່ຽວກໍບໍ່ຕ້ອງຕົກໃຈທຸກຄົນ ເພາະວ່າອັນນີ້ເປັນກົດເຂົາເຈົ້າເນາະ ຕ້ອງຖາມດີໆ ຢ້ານຖືກວ່າ ຢ້ານຖືກເຂົາເຈົ້າຕົວະຢູ່. ແຕ່ກະໂອເຄ ມີປ້າຍບອກ ແລ້ວກະຕອນແລກມັນຖາມເງິນສົດ ກົບກໍວ່າບໍ່ມີເງິນສົດ ກໍເລີຍຈ່າຍບັດ ຈ່າຍບັດໄປ. ກົບຈອງມາສອງຄືນເທົ່ານີ້ທຸກຄົນ ລາຄາ 86 ດອນເນາະ ແລ້ວບວກມັນຕັດໄປອີກ ເມື່ອກີ້ເທົ່າໃດ 95 ດອນທຸກຄົນ. ອັນນີ້ຄ່າພັກສອງຄືນຢູ່ໂຣມທຸກຄົນ. ຖືກແພງຄອມເມັນມາແດ່ເດີທຸກຄົນ. ແພງເນາະ ໂຄດແພງເລີຍ. ອັນນີ້ແມ່ນກົບຊອກຖືກສຸດແລ້ວນີ້. ກົບພັກຢູ່ຊັ້ນໜຶ່ງທຸກຄົນ. ອັນຣີເຊັບຊັນນີ້ແມ່ນຊັ້ນສູນເດີທຸກຄົນ ຢູ່ຢູໂຣບນະ. ມັນຕ່າງຈາກຢູ່ເອເຊຍນະ ເຮົາຕ້ອງຂຶ້ນໄປ. ອັນນີ້ຊັ້ນສູນເດ້ ຕ້ອງຂຶ້ນໄປເລກໜຶ່ງ ຊັ້ນໜຶ່ງ. ຄັນແມ່ນບ້ານເຮົານີ້ແມ່ນໜຶ່ງ ແລະ ສອງ. ນີ້ຄືຄວາມແຕກຕ່າງເນາະ. ດີແຕ່ວ່າມີເຮືອນຄົວຢູ່ຫັ້ນນະ ຊິໄປອອກຕະຫຼາດ. ໂອ້ ໄອ ຊິໄປອອກຕະຫຼາດແລ້ວກໍຊິຊື້ມາແຕ່ງກິນ. ຫ້ອງກໍບໍ່ມີເບີອີກເດ້. Room number 16 16. ຫ້ອງນ້ຳ ອັນນີ້ຫ້ອງ 14 16 ຕົວນີ້. ຕຽງກໍບໍ່ມີນຳເບີອີກໃຫ້ເດ້ທຸກຄົນ. ຫ້ອງໃດວ່າງແລ້ວນັ້ນເລີຍເພິ່ນວ່າ ນອນເລີຍເພິ່ນວ່າ. ຕົວນີ້ ຫ້ອງນ້ຳຢູ່ນີ້ເລີຍ. 16 16. Hi. Is this available? This bed? No, sorry. And no one here? I don't know. Okay. Maybe there is no one. Yeah. There is a, you can see. Yeah, yeah, okay. Thank you. ຖາມວ່າອັນນີ້ມີຄົນນອນບໍ່? ລາວກໍວ່າບໍ່ຮູ້. ບໍ່ມີເຄື່ອງລະແມ່ນ. ໂອ້ ອາບນ້ຳອີ່ຫຍັງຮຽບຮ້ອຍແລ້ວທຸກຄົນ. ໂອ້ ສະບາຍໂຕນະ. ເອົາ ເຈີກັນຄລິບໜ້າທຸກຄົນ. ນີ້ເປັນ bad day ສຳລັບກົບເນາະ. ມາເບິ່ງວ່າກົບຊິເຮັດຫຍັງຕໍ່ ຖ້າ EP ໜ້າ. EP ນີ້ມັນດົນແລ້ວທຸກຄົນ. ສຳລັບຜູ້ໃດທີ່ຢາກຊ່ວຍ Venmo ຫຼືວ່າ Zelle ມາໄດ້ເດີທຸກຄົນ. Venmo ແລ້ວກໍ Zelle ຖືວ່າເປັນຄ່າອັນມື້ວານນີ້ເນາະ. ເຫຼືອ 44 ດອນ. ໂອ້ ເສຍດາຍເລີຍທຸກຄົນເລີຍ ແຕ່ກໍບໍ່ຄິດຫຼາຍແຫຼະ ມັນຜ່ານມາແລ້ວເດ້ ເຮົາໄປຄິດແຮງເຈັບເສັ້ນ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະທຸກຄົນ ບາຍບາຍ.